ການນຳສະເໜີຂ່າວເຊົ້າອະລຸນວັນໃໝ່ໄລຍະທີ 2. ໄລຍະນີ້ມາຕິດຕາມທີ່ໂຄງການກະສິກຳເພື່ອໂພຊະນາການໄລຍະທີ 2 ໄດ້ມອບທຶນຂະໜາດນ້ອຍໃຫ້ປະຊາຊົນສອງບ້ານເປົ້າໝາຍຂອງເມືອງລະມາມ ແຂວງເຊກອງ. ທ່ານນາງ ສຸນທອນ ສຸວັນນະລາ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ຂັ້ນແຂວງ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ໄດ້ລົງມອບທຶນຂະໜາດນ້ອຍ ອາຫານຈາກປ່າ ໃຫ້ກັບປະຊາຊົນສອງບ້ານເປົ້າໝາຍ ຄື ບ້ານລະວີລຳພັນ ແລະ ບ້ານກະສັງກາງ ຂອງເມືອງລະມາມ, ເຊິ່ງແມ່ນກິດຈະກຳໜຶ່ງທີ່ນອນໃນອົງປະກອບຂອງໂຄງການກະສິກຳເພື່ອໂພຊະນາການໄລຍະ 2 ໂດຍມີຈຸດປະສົງຄຸ້ມຄອງສະໜອງສະບຽງອາຫານໃຫ້ພຽງພໍດ້ານໂພຊະນາການ ແລະ ກ້າວໄປສູ່ການຜະລິດໃຫ້ກາຍເປັນສິນຄ້າເທື່ອລະກ້າວ. ມື້ນີ້ກໍຖືວ່າເປັນກິດຈະກຳໜຶ່ງທີ່ເປັນກິດຈະກຳຍ່ອຍຂອງໂຄງການກະສິກຳເພື່ອໂພຊະນາການໄລຍະ 2 ນອນໃນອົງປະກອບທີ 1 ເນາະ ກ່ຽວກັບກິດຈະກຳໂພຊະນາການ ຊຸມຊົນເປັນຜູ້ຂັບເຄື່ອນ ແລະກະອີງຕາມທ່າແຮງຂອງຊັບພະຍາກອນທຳມະຊາດໃນຊຸມຊົນ. ເປົ້າໝາຍຫຼັກກະແມ່ນເພື່ອລ້ຽງໃສ່ການສ້າງສະບຽງອາຫານເນາະ ທີ່ໄດ້ຈາກປ່າ ທີ່ປະຊາຊົນມີຄວາມຫຍຸ້ງຍາກໃນການທຳມາຫາກິນ ແລ້ວໝູ່ເຮົາໄດ້ລົງມາຄັດເລືອກ ໄດ້ປະສານສົມທົບກັບຄະນະພັກອຳນາດການປົກຄອງບ້ານ ໄດ້ຄັດເລືອກກິດຈະກຳເນາະ ໃນສອງບ້ານເປົ້າໝາຍຂອງໂຄງການ ກະຄືບ້ານລະວີລຳພັນ ບ້ານກະສັງກາງ ເຊິ່ງວ່າກິດຈະກຳດັ່ງກ່າວເນາະ ກະຈະໄປຕອບສະໜອງສະບຽງອາຫານ ໂດຍສະເພາະແມ່ນອາຫານທີ່ໄດ້ຈາກປ່າ ທີ່ມີຄວາມຫຍຸ້ງຍາກໄປຫາ ໝູ່ເຮົາກະໄດ້ຫັນເນາະ ກິດຈະກຳດັ່ງກ່າວມາຕິດພັນກັບພໍ່ແມ່ປະຊາຊົນ ເຊິ່ງວ່າບ້ານລະວີລຳພັນນີ້ມີຈຳນວນ 15 ຄອບຄົວເນາະ 11 ຄອບຄົວນີ້ແມ່ນປູກເບ້ຍຫວາຍ ຫ້າຄອບຄົວນີ້ປູກບົງບານເນາະ ລວມທັງເບິດແມ່ນ 1559 ເບ້ຍ ມູນຄ່າ 53,085,000 ກີບ ສະເພາະບ້ານລະວີລຳພັນ ແລະ ສະເພາະບ້ານກະສັງກາງ ແມ່ນເລັງໃສ່ການປູກຫວາຍຂົມ ໃນຈຳນວນ 17 ຄອບຄົວ 2125 ເບ້ຍ ມີມູນຄ່າ 31,875,000 ກີບເນາະ. ເປົ້າໝາຍຫຼັກກະແມ່ນສ້າງອາຫານເນາະ ໃຫ້ແກ່ຄອບຄົວເນາະ ເປົ້າໝາຍຄ້ຳປະກັນສະບຽງອາຫານໃຫ້ປະຊາຊົນມີຢູ່ມີກິນເນາະ ໄດ້ຈາກປ່າແລ້ວ ໝູ່ເຮົາກະຫັນມາອະນຸລັກເນາະ ເພື່ອເຮັດໃຫ້ປະຊາຊົນມີອາຫານທີ່ພຽງພໍ ຄົບໂພຊະນາການ. ໂອກາດນີ້ ທ່ານ ບຸນໂປກ ຫຼານຄຳແພນ ເລຂາພັກນາຍບ້ານກະສັງກາງ ຕາງໜ້າອົງການປົກຄອງບ້ານ ກໍຄືພໍ່ແມ່ປະຊາຊົນ ໄດ້ກ່າວຄຳຂອບໃຈມາຍັງການຈັດຕັ້ງພັກລັດ ແລະ ໂຄງການກະສິກຳເພື່ອໂພຊະນາການໄລຍະ 2 ທີ່ນຳເອົາເບ້ຍໄຜ່ບົງບານ ແລະ ຫວາຍຂົມ ມາມອບໃຫ້ປະຊາຊົນໄດ້ປູກ, ແນໃສ່ສ້າງອາຊີບຄົງທີ່, ມີສະບຽງອາຫານຄົບໂພຊະນາການ, ກ້າວໄປເຖິງການຜະລິດເປັນສິນຄ້າຕາມແນວທາງນະໂຍບາຍຂອງພັກລັດຖະບານວາງອອກໃຫ້ປາກົດຜົນເປັນຈິງ.